ເວົ້າເລື່ອງຄວາມພຽນນີ້ ຫຼັກທຳໃນພຸດທະສາສະໜານີ້ ກ່າວເອົາໄວ້ຫຼາຍເດ້. ຈະຂໍເລົ່າເລື່ອງໜຶ່ງໃຫ້ຟັງ, ເລົ່າໃຫ້ສາມະເນນຟັງຊະເນາະ. ແມ່ຂາວກໍຟັງໄດ້ຄືກັນນັ້ນແຫຼະ. ເວົ້າໃຫ້ກຳລັງໃຈເນນ, ເພາະສະອອນເຫັນສາມະເນນມາຫຼາຍ. ຄືໄດ້ຍິນວ່າມາແຕ່ວັດດົງສະຫວາດນຳບໍ່? ໃສດົງສະຫວາດ? ຍົກມືເບິ່ງດູ. ຢູ່ໃສ? ມາຈັກອົງ? ໂອ້ ຢູ່ຈຸ້ມນັ້ນເນາະ. ເອົາ ສົມສະຫງ່າເດ້, ເອົາເບິ່ງດູ ສົມສະຫງ່າ. ໃສສົມສະຫງ່າ ມີບໍ່? ພຸ້ນ ຢູ່ແຈພຸ້ນ. ຈະເພາະພວກເພິ່ນຈຶ່ງໄຫວ້ພະບໍ່ເຂົ້າກັນເນາະ. ທາງນັ້ນອັນສາລີ, ທາງນີ້ແລ້ວແຫຼະ. ແນມເບິ່ງຈານຄຳຫຼ້າ ເພິ່ນວ່າຄົນລະສຳນັກຂະນ້ອຍ. ເພິ່ນ ຫ້ວຍ ແມ່ຂາວກໍມາບໍ່? ສົມສະຫງ່າ. ໂອ້ ຜູ້ລາດທະນານີ້ແມ່ນມາແຕ່ສົມສະຫງ່າບໍ່? ເພິ່ນສົ່ງມານຳພະອາຈານເຈົ້າອາວາດ. ອະນຸໂມທະນາເດີ ຄວາມພາກພຽນສູງ. ຈະເລົ່າເລື່ອງພະເຈົ້າ 10 ຊາດ ເພິ່ນເລົ່າແລ້ວບໍ່? ຍັງເນາະ. ໄຄແດ່ຊະນະ ຢ້ານຊ້ຳກັບເພິ່ນ. ພະເຈົ້າ 10 ຊາດ ມີຊາດທີສອງ ຮູ້ບໍ່ສາມະເນນ? ພະເຈົ້າ 10 ຊາດ ຫຼືຮູ້ແຕ່ປັບໝາກສິບຫັ້ນບໍ່? ອີ່ຫຍັງແຫຼະ 10 ເນາະ. ພະເຈົ້າ 10 ຊາດນີ້ເປັນຊາດທີ 10 ເປັນ 10 ຊາດສຸດທ້າຍເນາະ. ຄັນຢູ່ໃນຊາດົກນີ້ ເພິ່ນວ່າມີຮອດ 500 ຊາດ. ຊາດົກກໍມີທັງຊາດົກໃນນິບາດ, ຊາດົກນອກນິບາດອີກເດ້. ຊາດທີສອງນີ້ ຊື່ວ່າ ພະມະຫາຊະນົກເນາະ ເປັນຊາດທີສອງ ປາລົບເລື່ອງຄວາມພຽນ ກ່ອນທີ່ຈະໄດ້ມາເກີດເປັນເຈົ້າຊາຍສິດສັດຖະ ແລ້ວກໍຕັດສະຮູ້ເປັນພະສຳມາສຳພຸດທະເຈົ້າ. ເພິ່ນຮຽກວ່າເປັນພະໂພທິສັດຢູ່ຕອນນັ້ນ. ຟັງບໍ່ສາມະເນນ? ຟັງຢ່າໄດ້ຄືວ່າໝູດໆກູດຈູດຢູ່ຫັ້ນ ເປັນຈັ່ງໃດ? ສົງໄສແຕ່ກ່ອນນີ້ເປັນໂຕຕຸ່ນບໍ່ຈັກພວກນີ້ ມັກດຸດ ເປັນໂຕໜູບໍ່? ເລື່ອງມະຫາຊະນົກນີ້ ຕາມເລື່ອງເດີ ເລົ່າຫຍໍ້ໆ. ມະຫາຊະນົກນີ້ຢູ່ທີ່ເມືອງມິຖິລາ ມີພະລາຊາອົງໜຶ່ງ ຊື່ມະຫາຊະນົກ ແລ້ວກໍມີບຸດສອງຄົນເນາະ ມີບຸດສອງຄົນ ກໍຄືພະເຈົ້າອະລິຕະຊະນົກ ແລະ ໂປລະຊະນົກ ເປັນອ້າຍນ້ອງກັນນະ ເປັນອ້າຍນ້ອງກັນ. ແລະເມື່ອພະມະຫາຊະນົກນີ້ສິ້ນພະຊົນ ກໍເລີຍໄດ້ມອບພະລາຊະບັນລັງນີ້ໃຫ້ພະເຈົ້າອະລິຕະຊະນົກ ຜູ້ເປັນອ້າຍຂອງໂປລະຊະນົກນີ້ສືບທອດ. ອະລິຕະຊະນົກກັບໂປລະຊະນົກນີ້ກໍຖືກກັນດີເດ້ ປົກກະຕິບໍ່ໄດ້ຜິດກັນ ກໍຖືກກັນດີ ປອງດອງກັນດີ. ແຕ່ກະແນ່ນັ້ນແຫຼະ ໃນຊີວິດ ມັນລະມີອາມາດປະໂລຫິດ ຜູ້ທີ່ແນວໃດເຂົາເອີ້ນ ບໍ່ຫວັງດີ ໄປສັບສໍ່ ໄປຍຸແຍ່ຍຸຍົງ ໃຫ້ອ້າຍນ້ອງເພິ່ນນີ້ຜິດກັນ ຍຸແຍ່ເຈົ້າຊີວິດວ່າ ອັນນັ້ນ ພະໂປລະຊະນົກນີ້ຄຶດທໍລະຍົດເນາະ ຫຼືວ່າຄຶດກະບົດ ໄປໃສ່ຢາຫັ້ນນະເນາະ. ອະລິຕະຊະນົກນີ້ກະທຳອິດກໍບໍ່ເຊື່ອດອກ ຫຼາຍເທື່ອເວົ້າກໍເຊື່ອເດ້ ບາດນີ້ຫຼົງ ສັ່ງຂັງນ້ອງຂອງຕົນເອງເດ້ເນາະ ເອົາໄປຂັງໄວ້. ປໍລະຊະນົກກໍເລີຍອະທິຖານວ່າ ໃນຊີວິດນີ້ບໍ່ເຄີຍທີ່ຈະຄິດກະບົດ, ບໍ່ເຄີຍຄິດປອງຮ້າຍອ້າຍຂອງຕົນເອງ. ກໍດ້ວຍແຮງອະທິຖານນີ້ນະເນາະ, ຕາມເລື່ອງເດີ້ອັນນີ້, ໂສ້ທີ່ຖືກຂ້ອງຢູ່ໃນຂາໃນຫຍັງກໍຫຼຸດອອກນະເນາະ, ຫຼຸດອອກກໍເລີຍລອດພົ້ນຈາກການກັກຂັງໄດ້, ອອກໄປໄດ້ ອອກໄປໄດ້ດ້ວຍຄວາມໃຈດີຂອງອ້າຍ, ກໍບໍ່ໄດ້ຕິດຕາມ, ບໍ່ໄດ້ໄປນຳຈັບ. ເມື່ອອອກໄປແລ້ວກໍບັນດາເສນາອາມາດ ທະຫານ ຜູ້ທີ່ຍັງຈົງຮັກພັກດີນຳປໍລະຊະນົກນີ້ກໍເຂົ້າມາຮ່ວມເປັນບໍລິວານເນາະ. ປໍລະຊະນົກກໍເລີຍຄິດ ໂອ້ ຈັ່ງໃດກໍຖືກໃສ່ຮ້າຍປ້າຍສີ, ຖືກກ່າວຫາວ່າເປັນກະບົດ, ວ່າເປັນຜູ້ທີ່ຄິດຢາກໂຄ່ນລົ້ມລາຊະບັນລັງ, ກໍເລີຍຕັດສິນໃຈເລີຍຊະ ບາດນີ້ ເປີດສົງຄາມເລີຍຊະເນາະ. ຫຼັງຈາກທີ່ເຕົ້າໂຮມໄພ່ພົນໄດ້ຫຼາຍແລ້ວ ກໍເລີຍໄດ້ກຽມທັບມ້າທັບຊ້າງ ຕຽມທີ່ຈະສູ້ຮົບກັບອ້າຍ, ກໍໄດ້ສົ່ງສານໄປເນາະ, ສົ່ງສານໄປວ່າອ້າຍນີ້ຊິສູ້ຮົບບໍ່ ຫຼືຊິຍອມແພ້. ທາງອະລິດຕະຊະນົກນີ້ກໍເລີຍຮູ້ແລ້ວວ່າ ສົງຄາມນີ້ມັນຈະຊະນະໂດຍສ່ວນດຽວບໍ່ໄດ້, ມັນຕ້ອງມີຜູ້ພ່າຍແພ້. ໃນຂະນະນັ້ນນະ ມະເຫສີຂອງລາວກຳລັງຕັ້ງຄັນ ພາສາບ້ານເຮົາຫັ້ນນະ, ເພິ່ນກໍເລີຍສັ່ງເມຍຂອງເພິ່ນວ່າ ເສິກສົງຄາມຄາວນີ້ນີ້ ບໍ່ຮູ້ວ່າຜົນນີ້ຈະເປັນຈັ່ງໃດ, ກໍເລີຍໃຫ້ເມຍນີ້ຕຽມໂຕຫຼົບໜີເນາະ. ສຸດທ້າຍຕໍ່ສູ້ມາກະໄປຕາມຄາດເນາະ, ອະລິດຕະຊະນົກກະພ່າຍແພ້ເນາະ, ຖືກຍຶດລາຊະບັນລັງ, ປໍລະຊະນົກກະໄດ້ຂຶ້ນເປັນພະລາຊາໄດ້ ຂຶ້ນເປັນພະລາຊາ. ມະເຫສີທີ່ອັນນັ້ນຕັ້ງຄັນຢູ່ກໍຫຼົບໜີເນາະ, ປອມໂຕເປັນຊາວບ້ານຫຼົບໜີໄປ. ຕາມເລື່ອງວ່າພະອິນມາຊ່ວຍເນາະ, ພາຫຍໍ້ເດີນທາງໄປເມືອງຈຳປານະຄອນ ແລ້ວກໍໄປພໍ້ອັນນັ້ນພາມແຫຼະເນາະ, ໄປພໍ້ພາມ ແລ້ວກໍພາມກໍເລີຍຊ່ວຍໃຫ້ຖືວ່າເປັນນ້ອງເນາະ, ໃຫ້ຖືວ່າເປັນນ້ອງ ແລ້ວກໍສຸດທ້າຍມາຍ້ອນລັດຕັດຕອນ ກໍໄດ້ປະສູດເນາະ ຫຼືວ່າໄດ້ຄອດລູກຫັ້ນແຫຼະ ເກີດ ກໍເລີຍໃສ່ຊື່ ຊິວ່າໃສ່ຊື່ຕາມປູ່ເພິ່ນແຫຼະເນາະ, ໃສ່ຊື່ວ່າພະມະຫາຊະນົກເນາະ. ພະມະຫາຊະນົກນີ້ເກີດມານີ້ແຂງແຮງເດ້ ກຳລັງເກັ່ງ ຕໍ່ສູ້ກັບໃຜກໍຊະນະ. ຕາມພາສາເດັກນ້ອຍເນາະ ໄປຫຼິ້ນກໍຫຍອກກັນ ໃຊ້ກຳລັງແດ່. ໃນເມື່ອເດັກນ້ອຍທີ່ຕໍ່ສູ້ກັບພະມະຫາຊະນົກບໍ່ຊະນະນີ້ ກໍເວົ້າໃຫ້ເພິ່ນໄດ້ບາດນີ້ ໄຫ້ ແລ້ວກໍເວົ້າວ່າ ໂອ້ ເຈົ້າເປັນລູກບໍ່ມີພໍ່ ເວົ້າໃຫ້ລາວຫັ້ນນະ. ໄດ້ຍິນຄຳນີ້ແລ້ວກໍກັບມາຖາມແມ່ແຫຼະເນາະ, ຖາມແມ່ວ່າ ເອົ້າ ພໍ່ເຮົາແມ່ນໃຜ? ເວົ້າພາສາງ່າຍໆນະ ພໍ່ເຮົາແມ່ນໃຜ? ວ່າຊັ້ນ. ແມ່ກໍຕົວະທຳອິດເນາະ ພໍ່ເຈົ້າກໍແມ່ນປຸໂລຫິດ ຫຼືວ່າພາມຜູ້ນີ້ແຫຼະເນາະ ພະລືສີຜູ້ນີ້ແຫຼະ. ເທື່ອໜ້າພວກນັ້ນກໍຍັງເວົ້າຄືເກົ່າຢູ່. ສຸດທ້າຍແມ່ກໍໄດ້ເລົ່າເລື່ອງຄືນໃຫ້ຟັງເບິດວ່າ ພໍ່ຂອງເຈົ້ານີ້ເປັນພະລາຊາ ຖືກຕໍ່ສູ້ຂ້າຕາຍໃນສົງຄາມຢູ່ທີ່ເມືອງມິຖິລາ. ເມື່ອມະຫາຊະນົກນີ້ ໃຫຍ່ ເປັນກຳລັງໜຸ່ມ ກະຄິດເນາະ ມີແນວຄິດວ່າຢາກກັບຄືນມາທວງລາຊະບັນລັງຄືນ. ກໍເລີຍຖາມແມ່ວ່າ ແມ່ນີ້ໄດ້ມີຊັບສິນຕິດໂຕມານຳບໍ່? ມີຫຍັງແດ່ເນາະ ຕອນອອກຫຼົບໜີມານີ້? ກໍເລີຍແມ່ກໍໄດ້ມອບເນາະ ທີ່ໄດ້ຂອງມີຄ່າ. ມະຫາຊະນົກນີ້ກໍເລີຍໄດ້ຊັກຊວນໝູ່ຄະນະນີ້ໄປທຳການຄ້ານະ ລົງເຮືອສຳເພົາ ລົງທະເລເນາະ ເດີນໄປ ຫຼືວ່າລ່ອງເຮືອນະເນາະ ບໍ່ແມ່ນເດີນ ລ່ອງເຮືອໄປໄດ້ 7 ວັນ ບັງເອີນວ່າພາຍຸເຂົ້າ ເຮືອກຳລັງຈະອັບປາງ ຫຼືວ່າກຳລັງຈະຫຼົ້ມ. ບັນດາເພື່ອນ ບັນດາຜູ້ທີ່ເດີນທາງໄປຄ້ານຳກັນກະກະວົນກະວາຍແຫຼະເນາະ ເຮືອຊິຫຼົ້ມ. ແຕ່ມະຫາຊະນົກນີ້ຕັ້ງສະຕິໄດ້ໄດ໋ ສາມະເນນແມ່ຂາວ ຕຽມຕົວຮັບມືວ່າຊັ້ນຊະ ຕຽມຕົວຮັບມື ລາວກໍແກ້ອອກເບິດເສື້ອ ເພື່ອບໍ່ໃຫ້ມັນໜັກ ແລ້ວກໍເອົານ້ຳ ໃນເລື່ອງວ່ານ້ຳມັນບໍ ມາທາໂຕເນາະ ທາເພື່ອໃຫ້ມັນກົມກືນກັບນ້ຳທະເລຫັ້ນແຫຼະເນາະ ເພື່ອບໍ່ໃຫ້ບັນດາພວກປາສະຫຼາມ ພວກອັນນັ້ນມາສວບມາກິນເພິ່ນ. ສຸດທ້າຍເຮືອກໍຫຼົ້ມເນາະ ຜູ້ທີ່ເດີນທາງໄປນຳກໍຕາຍໝົດ ແຕ່ມະຫາຊະນົກນີ້ບໍ່ຍອມແພ້ ລອຍຢູ່ທະເລ ວ່າຍນ້ຳຢູ່ທະເລ ຈັກມື້ສາມະເນນຮູ້ບໍ່? 7 ມື້. ເຮົາຊິເຮັດໄດ້ບໍ່ສ່ຳນະ? ບໍ່ເວົ້າເຖິງ 7 ມື້ດອກເນາະ 2 ຊົ່ວໂມງກໍງາບໆແລ້ວ. ລອຍຢູ່ທະເລ 7 ມື້ໄດ໋ ແຕ່ດ້ວຍເດດ ດ້ວຍຄວາມດີຂອງເພິ່ນນັ້ນແຫຼະ ຄົນດີນີ້ເດືອດຮ້ອນຮອດພະອິນເດ້ເນາະ ລອຍຢູ່ຫັ້ນ ໂອ້ຍ ສີລາອາດຂອງພະອິນຮ້ອນແຫຼະ ພະອິນກໍແມ່ນຫຍັງເກີດຂຶ້ນເນາະວ່າຊັ້ນ ພະອິນກໍໄປກົດເບິ່ງໃນຄອມພິວເຕີລາວ ຕິກເຂົ້າໄປ ໂອ້ຍ ຜູ້ໃດມາລອຍນ້ຳຢູ່ນີ້ເນາະວ່າ ໄປຝຶກໂອລິມປິກບໍວ່າ ບໍ່ແມ່ນເດ້ເນາະ ສັ່ງການດ່ວນເລີຍ ແມ່ນຜູ້ໃດດູແລທະເລນີ້ ເດືອດຮ້ອນນາງມະນີເມຂະລາ ນາງມະນີເມຂະລາກໍລາວມາເບິ່ງແລ້ວເນາະ ຄັນຊັ້ນບໍ່ໄດ້ເດ້ ຄໍຊິຂາດເດ້ນີ້ ບາງຄົນບຳເພັນບຸນສູງເດ້ ເດືອດຮ້ອນເດ້ ມາເຫັນມະຫາຊະນົກນີ້ລອຍຢູ່ຫັ້ນ ນາງມະນີເມຂະລາກໍເລີຍທົດສອບ ທີ່ຈິງລາວກໍຊິຊ່ວຍຫັ້ນແຫຼະ ນີ້ໆ ໄຮໄລມັນຢູ່ນີ້ ເບິດເລື່ອງຫັ້ນນະ ຢູ່ທີ່ເພິ່ນຕອບກັນນີ້ໜ້ອຍດຽວໜຶ່ງດອກ ແຕ່ກໍສຳຄັນເດ້. ນາງມະນີເມຂະລາຖາມວ່າ ເປັນຫຍັງຄືມາລອຍຢູ່ນີ້ ທັງໆທີ່ບໍ່ເຫັນຮອດຝັ່ງເນາະ ນະ ເອົາຍ້ອນຄືນໜ້ອຍໜຶ່ງ ແລ້ວມື້ທີ 7 ຫັ້ນນະເນາະ ລອຍນ້ຳຢູ່ ພໍດີຖືກກັບວັນອຸໂປສົດສິນເດ້. ມະຫາຊະນົກນີ້ກໍສະມາທານສິນ ເບິ່ງດູແມ່ຂາວພໍ່ຂາວເຮົາ ຂະໜາດລອຍນ້ຳຢູ່ກໍຍັງສະມາທານສິນ. ສຽງແມ່ນຫຍັງ ປິດແດ່ເດີ ພໍໄດ້ມາປຸກກັນຢູ່ນີ້. ເພິ່ນກໍສະມາທານສິນແຫຼະເນາະ. ນາງມະນີເມຂະລາກໍຖາມວ່າ ຂະໜາດເບິ່ງບໍ່ເຫັນຝັ່ງນີ້ ຄືມາວ່າຍມາລອຍຢູ່ນີ້ ຊິມີຄວາມຫວັງອັນໃດເນາະ? ມະຫາຊະນົກເພິ່ນຕອບຈັ່ງຊີ້ໄດ໋ ເພິ່ນວ່າ ຄົນທີ່ທຳຄວາມພຽນ ແມ້ນຈະຕ້ອງຕາຍຂະນະທີ່ກຳລັງທຳຄວາມພຽນພະຍາຍາມຢູ່ ກໍຈະບໍ່ມີຜູ້ໃດມາຕຳໜິໄດ້, ເພາະຢ່າງໜ້ອຍກໍຖືວ່າໄດ້ທຳໜ້າທີ່ຂອງຕົນເຕັມກຳລັງໃຫ້ສຳເລັດ. ເພິ່ນຕອບ ໝາຍຄວາມວ່າ ເຖິງວ່າຈະເປັນມື້ສຸດທ້າຍ ຫຼືວ່າຢ່າງໜ້ອຍໆນີ້ກໍໄດ້ເຮັດໜ້າທີ່ຂອງຕົນເອງໃຫ້ສຳເລັດເນາະ. ສຸດທ້າຍນາງມະນີເມຂະລາກໍໄດ້ອຸ້ມເອົາມະຫາຊະນົກນີ້ໄປໄວ້ໃນສວນອຸທິຍານແຫ່ງເມືອງມິທິລາເນາະ. ອັນນີ້ຫຍໍ້ໆ ແລະ ບັງເອີນວ່າຕອນນັ້ນ ພະເຈົ້າໂປລະຊະນົກນີ້ກໍສິ້ນພະຊົນ ເຫຼືອແຕ່ລູກສາວເພິ່ນ. ບັນດາອາມາດປະໂລຫິດທັງຫຼາຍກໍໄດ້ຕາມຫາ ຫຼືວ່າຊອກຫາຜູ້ທີ່ຈະມາເປັນພະລາຊາອົງຕໍ່ໄປ ມາຄອງລາດຕໍ່ ເພາະວ່າເພິ່ນບໍ່ມີລູກຊາຍເດ້ ໂປລະຊະນົກ ມີແຕ່ລູກສາວ. ກໍໄດ້ສ່ຽງທາຍຫຼາຍຢ່າງ ສຸດທ້າຍກໍໄດ້ໃຊ້ລາຊະລົດສ່ຽງທາຍ ແລ້ວກໍມາຈອດຢູ່ທີ່ບ່ອນມະຫາຊະນົກຫັ້ນນອນຢູ່ໃນສວນອຸທິຍານຫັ້ນເນາະ. ກໍໄດ້ມາສ່ຽງເບິ່ງວ່າມະຫາບຸລຸດຜູ້ນີ້ເປັນແບບໃດ. ສະຫຼຸບກໍຄືມະຫາຊະນົກກໍໄດ້ຂຶ້ນຄອງລາດ ກໍໄດ້ລູກສາວຂອງໂປລະຊະນົກ ກໍຄືນາງສີວາລີນະ ເປັນມະເຫສີ. ສຸດທ້າຍເພິ່ນກໍອອກບວດໄດ໋. ການຕໍ່ມາກໍຄືອົງສົມເດັດພະສຳມາສຳພຸດທະເຈົ້າເຮົານີ້ເອງ ທີ່ເພິ່ນໃຊ້ຊາດເປັນມະຫາຊະນົກ. ໄຮໄລມັນຢູ່ນີ້ເນາະ ເວົ້າເລື່ອງຄວາມພຽນ ຄືເຮົານີ້ແຫຼະ ມາປະພຶດປະຕິບັດ ມາຂັດມາເກົາ ອົດທົນ ພຽນພະຍາຍາມ. ພະອາຈານເພັດພູທອນເພິ່ນເປັນຜູ້ທີ່ເປີດໂອກາດ ເປັນຜູ້ທີ່ເສຍສະຫຼະນຳພາ ບໍ່ແມ່ນຂອງງ່າຍເດ້. ເຮົານີ້ຖືວ່າເປັນບຸກຄົນພິເສດເດ້ ສາມະເນນຄູບາໜຸ່ມນ້ອຍເຮົາ ແມ່ຂາວ. ເປັນພິເສດໃນທີ່ນີ້ບໍ່ແມ່ນວ່າຊິດຳດິນບິນບົນເດ້. ພິເສດແລ້ວນີ້ ແນມເບິ່ງນີ້ ຫາຍາກຜູ້ທີ່ຈະມານັ່ງອົດຫຼັບອົດນອນ ເຖິງວ່າຊິເຫງົານອນ ງົກໆເງັກໆແດ່ກໍມີ ສະມາທິຊິບໍ່ເປັນສະມາທິກໍຢ່າ ນັ່ງໄປນັ່ງມາໄດ້ຍິນຮອດສຽງກົນ ເອົ້າ ວ່າ ມັນໄວປານນັ້ນບໍ່? ຂໍອະໄພຄູບາອາຈານຜູ້ທີ່ເພິ່ນ ກໍບໍ່ໄດ້ເວົ້າໃຫ້ເພິ່ນເດ້ ຄືເປັນຈົວບໍ່ ຫຼືຈັ່ງໃດ? ແຕ່ຢ່າງໜ້ອຍກໍອົດເດ້ ແມ່ນບໍ່? ອົດເຮັດນຳເພິ່ນ ອັນນີ້ສຳຄັນເດ້. ວິລິເຍນະທຸກຂະມັດເຈຕິ ຄົນຈະພົ້ນທຸກໄດ້ເພາະຄວາມພຽນ. ພະສຳມາສຳພຸດທະເຈົ້າກ່ອນຈະຕັດສະຮູ້ ກໍບຳເພັນພຽນຕັ້ງ 6 ປີ ສະແຫວງຫາໂມກຂະທຳ ລອງຜິດລອງຖືກ ຟັນຜ່າອຸປະສັກຫຼາຍຢ່າງ. ໂອ້ ບໍ່ແມ່ນທຳມະດາໄດ໋ເນນນ້ອຍ. ສະນັ້ນ ສາມະເນນ ຄູບາໜຸ່ມເຮົາ ສາມະເນນນີ້ສຳຄັນເດ້ ຖືວ່າເຮົາເປັນໜໍ່ເປັນແໜງ ເປັນເຊື້ອສາຍ ເປັນເຫຼົ່າກໍ່ຂອງສະມະນະນະ ຜູ້ທີ່ສືບທອດອາຍຸການພະສາສະໜາ. ມື້ນີ້ຖືວ່າເຮົາມາຂັດເກົາ ມາປິ່ນປົວ ປິ່ນປົວຈິດໃຈ ຄືລົດຫັ້ນນະ ລົດມັນເພ ເຮົາກໍຍັງເອົາໄປແປງ ແມ່ນບໍ່? ຄືກັນ ການມາປະຕິບັດທຳນີ້ ມາປິ່ນປົວ ມາຂັດມາເກົາ ໃຫ້ເຮົາໄດ້ຝຶກຝົນຕົນເອງ ສ້າງຄວາມພ ພຽນບຳເພັນບາລະມີຕົນເອງໄດ໋. ບໍ່ແນ່ໄດ໋ ນັ່ງຢູ່ໃນນີ້ນີ້ ໃນອະນາຄົດອາດຈະໄດ້ເປັນຍາທ່ານກໍມີ.